ເລຂາຄະນະບໍລິຫານງານພັກແຂວງ ຊຸກຍູ້ການທ່ອງທ່ຽວຢູ່ບ້ານໜອງຫຼວງ ເມືອງປາກຊ່ອງ. ວັນທີ 29 ຫາວັນທີ 30 ກໍລະກົດ 2026, ທ່ານປະລິນຍາເອກ ອະລຸນໄຊ ສູນນະລາດ ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງຈຳປາສັກ ພ້ອມດ້ວຍພະແນກການທີ່ກ່ຽວຂ້ອງຂອງແຂວງ ແລະ ເມືອງປາກຊ່ອງ ໄດ້ເດີນທາງສຳຜັດບັນຍາກາດທ່ອງທ່ຽວທ່າມກາງສາຍຝົນ ແລະ ອາກາດທີ່ໜາວເຢັນ ທີ່ດ່ານໜອງຫຼວງ ເມືອງປາກຊ່ອງ ແຂວງຈຳປາສັກ. ເຊິ່ງໂອກາດນີ້ ທ່ານເລຂາພັກແຂວງໄດ້ຟັງລາຍງານ ແລະ ສຳຜັດບັນຍາກາດການທ່ອງທ່ຽວຕົວຈິງໃນລະດູຝົນ, ຮັບຟັງຂໍ້ສະເໜີຂອງປະຊາຊົນ ເພື່ອປັບປຸງ ແລະ ພັດທະນາໃຫ້ດີຂຶ້ນ. ພິເສດແມ່ນໃຫ້ຄຳຊີ້ນຳ, ມອບເງິນຊຸກຍູ້ ເພື່ອເຮັດໃຫ້ບັນຍາກາດການທ່ອງທ່ຽວຢູ່ບ້ານໜອງຫຼວງ, ຕາແສງປາກຊ່ອງ, ເມືອງປາກຊ່ອງ ມີການຂະຫຍາຍຕົວ, ສ້າງເງື່ອນໄຂອຳນວຍຄວາມສະດວກທີ່ດີໃຫ້ແກ່ການບໍລິການທ່ອງທ່ຽວ, ເນັ້ນໃຫ້ມີຄວາມປອດໄພ, ຕິດພັນກັບການຮັກສາສະພາບແວດລ້ອມ, ປ່າໄມ້, ດອກໄມ້ປ່າ, ຮັກສາ ແລະ ພັດທະນາໃຫ້ເປັນແຫຼ່ງລາຍຮັບທີ່ຍືນຍົງຂອງປະຊາຊົນຕະຫຼອດໄປ. ຮ່ວມເດີນທາງໃນຄັ້ງນີ້ຍັງມີທ່ານນາງ ເຕລະວັນ ແກ້ວພິລະວັນ ຫົວໜ້າພະແນກວັດທະນະທຳ ແລະ ທ່ອງທ່ຽວແຂວງ, ທ່ານນາງ ໄຊຍະລິດ ວົງສາລະວັນ ຫົວໜ້າຫ້ອງວ່າການສະພາປະຊາຊົນແຂວງ, ທ່ານ ຄຳຂອດ ໝື່ນຫຼວງ ປະທານຄະນະກຳມະການປົກຄອງເມືອງປາກຊ່ອງ, ມີພະແນກການທີ່ກ່ຽວຂ້ອງຂອງແຂວງ ແລະ ເມືອງປາກຊ່ອງ, ມີນັກທຸລະກິດທ່ອງທ່ຽວ ແລະ ພະນັກງານນຳທ່ຽວຂອງບ້ານໜອງຫຼວງເຂົ້າຮ່ວມ.